ຂໍນອບນ້ອມເຖິງພະລັດຕະນະໄຕ, ຄຸນພະທຳ ແລະ ຄຸນພະສົງ. ມື້ນີ້ອາດຕະມາພາບຈະມາກ່າວກ່ຽວກັບພະໄຕປິດົກພາສາລາວ, ພະວິໄນປິດົກມະຫາວິພັງ ພາກທີ 1, ປາລາຊິກສິກຂາບົດທີ 2 ວິນີຕະວັດຖຸ ໜ້າທີ 199 ເນາະ, ໜ້າທີ 99 ເນາະ. ເຮົາໄປຟັງພ້ອມກັນເລີຍ ເພື່ອບໍ່ເສຍເວລາ. ເລື່ອງຕອບຕາມຄຳຖາມມີຫ້າເລື່ອງ ມີຫຍັງແດ່ເນາະ? ຕອບຕາມຄຳຖາມມີຫ້າເລື່ອງ ມີຫຍັງແດ່? ເຮົາໄປຟັງພ້ອມກັນເລີຍ. ສະໄໝນັ້ນ ພິກຂຸອົງໜຶ່ງ ຕາກຈີວອນໄວ້ກາງແຈ້ງແລ້ວ ເຂົ້າໄປວິຫານ. ພິກຂຸອົງໜຶ່ງນະ ພິກຂຸນະ ອີກອົງໜຶ່ງເກັບຈີວອນນັ້ນ ດ້ວຍຫວັງວ່າຈະບໍ່ໃຫ້ຈີວອນເສຍ. ພິກຂຸເຈົ້າຂອງນະ ພິກຂຸເຈົ້າຂອງຈີວອນອອກມາຖາມພິກຂຸນະ ຖາມພິກຂຸອົງທີ່ເກັບໄວ້ນັ້ນວ່າ ທ່ານ ຈີວອນຂອງຂ້ານ້ອຍໃຜລັກໄປ? ພິກຂຸອົງນັ້ນຕອບວ່າ ຂ້ານ້ອຍລັກໄປ. ພິກຂຸເຈົ້າຂອງຈີວອນຈັບຈີວອນອົງທີ່ນຳຈີວອນໄປ ກ່າວວ່າ ທ່ານບໍ່ເປັນສະມະນະ. ພິກຂຸອົງທີ່ນຳຈີວອນໄປ ເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບຄຸນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸ ທ່ານຄິດແນວໃດ? ຂ້ານ້ອຍຕອບໄປຕາມຄຳຖາມ. ພິກຂຸບໍ່ຕ້ອງອາບັດ ແຕ່ເພາະຕອບຕາມຄຳຖາມເນາະ. ໜຶ່ງເລື່ອງເນາະ. ເລື່ອງທີສອງ ສະໄໝນັ້ນ ພິກຂຸອົງໜຶ່ງ ພາດຈີວອນໄວ້ເທິງຕັ່ງ ແລ້ວເຂົ້າໄປວິຫານ. ພິກຂຸອົງໜຶ່ງເກັບຈີວອນ ດ້ວຍຫວັງວ່າຈະບໍ່ໃຫ້ຈີວອນເສຍ. ພິກຂຸເຈົ້າຂອງຈີວອນອອກມາຖາມພິກຂຸອົງທີ່ເກັບຈີວອນນັ້ນວ່າ ທ່ານ ຈີວອນຂອງຂ້ານ້ອຍໃຜລັກໄປ? ພິກຂຸອົງນັ້ນຕອບວ່າ ຂ້ານ້ອຍລັກໄປ. ພິກຂຸເຈົ້າຂອງຈີວອນຈັບຈີວອນອົງທີ່ນຳຈີວອນໄປ ກ່າວວ່າ ທ່ານບໍ່ເປັນສະມະນະ. ພິກຂຸທີ່ນຳຈີວອນໄປ ເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບຄຸນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດນະ ຖາມວ່າ ພິກຂຸ ທ່ານຄິດແນວໃດ? ຂ້ານ້ອຍກໍຕອບໄປຕາມຄຳຖາມ. ຂ້ານ້ອຍຕອບໄປຕາມຄຳຖາມຂ້ານ້ອຍ. ພິກຂຸບໍ່ຕ້ອງເປັນອາບັດ ເພາະຕອບຕາມຄຳຖາມ. ສະໄໝນັ້ນ ພິກຂຸອົງໜຶ່ງພາດຜ້າປູນັ່ງໄວ້ເທິງຕັ່ງ. ພິກຂຸອົງໜຶ່ງເກັບຜ້າປູນັ່ງນັ້ນ ດ້ວຍຫວັງວ່າຈະບໍ່ໃຫ້ຜ້າປູນັ່ງເສຍ. ພິກຂຸເຈົ້າຂອງຜ້າປູນັ່ງອອກມາຖາມພິກຂຸອົງທີ່ເກັບໄປນັ້ນວ່າ ທ່ານ ຜ້າປູນັ່ງຂອງຂ້ານ້ອຍໃຜລັກໄປ? ພິກຂຸອົງນັ້ນຕອບວ່າ ຂ້ານ້ອຍລັກໄປ. ພິກຂຸເຈົ້າຂອງຜ້າປູໜັງຈັບພິກຂຸອົງນັ້ນທີ່ນຳຜ້າປູໜັງໄປ ກ່າວວ່າ ທ່ານບໍ່ເປັນສະມະນະ. ພິກຂຸອົງທີ່ນຳຜ້າປູໜັງໄປ ເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸ ທ່ານຄິດແນວໃດ? ຂ້ານ້ອຍຄິດແນວໃດ? ຂ້ານ້ອຍກໍຕອບໄປຕາມຄຳຖາມ. ພິກຂຸບໍ່ຕ້ອງອາບັດເພາະຕອບຄຳຖາມ. ສະໄໝນັ້ນ ພິກຂຸອົງໜຶ່ງວາງບາດໄວ້ກອງນັ່ງແລ້ວເຂົ້າໄປວິຫານ. ພິກຂຸອົງໜຶ່ງໄປເກັບບາດນັ້ນດ້ວຍຫວັງວ່າຈະບໍ່ໃຫ້ບາດເສຍ. ພິກຂຸເຈົ້າຂອງບາດອອກມາຖາມພິກຂຸອົງທີ່ເກັບໄປນັ້ນວ່າ ທ່ານ ບາດຂອງຂ້ານ້ອຍໃຜລັກໄປ? ພິກຂຸອົງນັ້ນຕອບວ່າ ຂ້ານ້ອຍລັກໄປ. ພິກຂຸເຈົ້າຂອງບາດຈັບພິກຂຸອົງທີ່ນຳບາດໄປກ່າວວ່າ ທ່ານບໍ່ເປັນສະມະນະ. ພິກຂຸອົງທີ່ນຳບາດໄປເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດຖາມວ່າ ພິກຂຸ ທ່ານຄິດແນວໃດ? ຂ້ານ້ອຍຄິດແນວໃດ? ຂ້ານ້ອຍກໍຕອບໄປຕາມຄຳຖາມ. ພິກຂຸບໍ່ຕ້ອງອາບັດເພາະຕອບຄຳຖາມ. ສະໄໝນັ້ນ ພິກຂຸອົງໜຶ່ງຕາກຈີວອນໄວ້ທີ່ຮົ້ວແລ້ວເຂົ້າໄປສູ່ວິຫານ. ພິກຂຸອົງໜຶ່ງເກັບຈີວອນນັ້ນດ້ວຍຫວັງວ່າຈະບໍ່ໃຫ້ຈີວອນເສຍ. ພິກຂຸນີເຈົ້າຂອງຈີວອນອອກມາຖາມຈີວອນພິກຂຸນີອົງທີ່ເກັບຈີວອນນັ້ນວ່າ ທ່ານ ຈີວອນຂອງຂ້ານ້ອຍໃຜລັກໄປ? ພິກຂຸນີອົງນັ້ນຕອບວ່າ ຂ້ານ້ອຍລັກໄປ. ພິກຂຸນີເຈົ້າຂອງຈີວອນນັ້ນຈັບຈີວອນອົງທີ່ນຳຈີວອນໄປວ່າ ທ່ານບໍ່ເປັນສະມະນະ. ພິກຂຸນີອົງທີ່ນຳຈີວອນໄປ ເກີດຄວາມກັງວົນໃນໃຈວ່າ ເຮົາຕ້ອງອາບັດປາລາຊິກຫຼືບໍ່ນໍ? ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ຈຶ່ງນຳເລື່ອງນີ້ແກ່ພິກຂຸນີທັງຫຼາຍ, ໃຫ້ພິກຂຸນີທັງຫຼາຍຈຶ່ງບອກແກ່ພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ຈຶ່ງນຳເລື່ອງນີ້ໄປກາບທູນພະຜູ້ມີພະພາກເຈົ້າໃຫ້ຊົງຊາບ. ພະອົງຕັດວ່າ ພິກຂຸທັງຫຼາຍ ບໍ່ຕ້ອງອາບັດເພາະຕອບຄຳຖາມ. ອັນນີ້ກໍຄືທຳມະເອົາມາກ່າວມື້ນີ້ເນາະ ຄືວ່າຕອບຄຳຖາມວ່າ ອົງໃດໄດ້ເອົາໄປຈີວອນຂ້ານ້ອຍໄປ ເອົາໄປຕາກຈີວອນແລ້ວ ແລະມີຄົນຫວັງດີຈະເອົາໄປມ້ຽນໃຫ້ນະ ເຮົາຕອບຕາມຄວາມເປັນຈິງໃຫ້ ບໍ່ເປັນອາບັດປາລາຊິກເນາະ. ອັນເຮົາຈັກບໍ່ຮູ້ເປັນແນວໃດ ເລື່ອງນີ້ເຮົາກໍໄປຕອບຄຳຖາມ ໄປຄົ້ນຄວ້ານຳກັນເນາະ ໄປສຶກສານຳກັນໃໝ່ ຈຶ່ງເອົາເລື່ອງນີ້ມາກ່າວໃຫ້ທ່ານທັງຫຼາຍໄດ້ຍິນໄດ້ຟັງນຳກັນເນາະ. ສາທຸອະນຸໂມທະນາບຸນກຸສົນທີ່ທ່ານເຂົ້າມາຟັງເພື່ອສຶກສາຮ່ຳຮຽນນຳກັນເນາະ. ສາທຸ.